ຢ່າລືມຕົນເອງ ຢ່າລືມພໍ່ ລືມແມ່ ຢ່າລືມຄອບຄົວ ຢ່າລືມອ້າຍເອື້ອຍນ້ອງຍາດຕິພີ່ນ້ອງ ຢ່າລືມຄົນງານ ຢ່າລືມມາເຮັດໃຫ້ຕົວເອງປອດໄພ ຢ່າລືມຊ່ວຍຊາດຊ່ວຍສັງຄົມນະ. ມີແລ້ວກໍຮູ້ຈັກແບ່ງປັນ ທຳບຸນຕາມກາລະໂອກາດ. ໂດຍ ຄາລະວາດນີ້ມີການວາງແຜນໃຊ້ຊັບເພື່ອໃຫ້ເປັນປະໂຫຍດ ແລະ ບໍ່ໃຫ້ເປົ່າປະໂຫຍດ ຕ້ອງມີວິທີແນວໃດກັນນະ? ໂດຍ ກໍຂອບໃຈເນາະ ສຳລັບຄຳຖາມ. ໂອເຄ ການໃຊ້ຊີວິດແບບຄາລະວາດ ແລະ ໂດຍ ໃຊ້ຈ່າຍຊັບນັ້ນ ເຮັດຈັ່ງໃດໃຫ້ເກີດປະໂຫຍດສູງສຸດວ່າຊັ້ນເຖາະ. ໂດຍ ບາງຄົນນີ້ບໍ່ຮູ້ວິທີຈະໃຊ້. ໂດຍ ຊັບກໍເລີຍເສຍຫາຍແບບເປົ່າປະໂຫຍດ. ເສຍຫາຍແບບເຂົາເອີ້ນວ່າ ຕົວເອງກໍບໍ່ໄດ້ປະໂຫຍດ ຄົນອ້ອມຂ້າງກໍບໍ່ໄດ້ປະໂຫຍດ ເວົ້າມັນເບິດກໍຄືສູນເປົ່າ. ໂດຍ ມີຊັບຢູ່ ແຕ່ໃຊ້ບໍ່ເປັນ ເອີ້ນວ່າຄົນບໍ່ມີປັນຍາ. ແຕ່ວ່າຄັນມີຊັບແລ້ວ ຄຳຖາມກໍມີຢູ່ວ່າ ຈະໃຊ້ແນວໃດແມ່ນບໍ່? ໂດຍ ແມ່ນ ໃຫ້ເກີດປະໂຫຍດສູງສຸດ. ໂດຍ ຈະວາງແຜນແນວໃດ? ຈະວາງແຜນແນວໃດ ໂດຍ ໃນການໃຊ້ຊັບເຫຼົ່ານັ້ນ? ໂອເຄ ເພື່ອຈະບອກວ່າເມື່ອມີຊັບມາແລ້ວ ເມື່ອມີຊັບມາແລ້ວ ບຳລຸງຕົນເອງກ່ອນ ພຸດທະເຈົ້າວ່າຈັ່ງຊີ້. ແມ່ນ ພຸດທະເຈົ້າວ່າ ຄ້າຍໆວ່າເຮົາເປັນຄົນທີ່ຫາຊັບມາແລ້ວຫັ້ນນະ ເພາະມັນບໍ່ໄດ້ຄືເອົາຂອງຂວັນມາໃຫ້ເຈົ້າຂອງໄດ້. ໂດຍ ໝາຍເຖິງວ່າ ຮັກຕົວເອງແດ່ວ່າຊັ້ນ ຮັກຕົວເອງກ່ອນເດ້ ເພິ່ນບອກວ່າໃຫ້ຮັກຕົວເອງກ່ອນ. ເມື່ອມີຊັບມາແລ້ວ ເຈົ້າກໍຕ້ອງມາບຳລຸງມາດູແລເຈົ້າກ່ອນ ແລະ ຕໍ່ມາຄືບຳລຸງມານດາບິດາ ບຳລຸງບຸດພັນລະຍາ ຄົນງານ ຄົນໃຊ້ ຫຼື ມິດສະຫາຍຫຍັງຕ່າງໆ. ໂດຍ ອັນນີ້ເປັນຂໍ້ທີໜຶ່ງຂອງການໃຊ້ຊັບແລ້ວບໍ່ສູນເປົ່າເລີຍ. ເຖິງຈະຊັບມັນຈະໝົດໄປແບບນີ້ ແຕ່ມັນເບິດມັນເປັນປະໂຫຍດເດ້ ເພາະວ່າເຮົາກໍມາໃຊ້ຈ່າຍເພື່ອເຮົາເດ້. ໂດຍ ແລ້ວກໍມາໃຊ້ຈ່າຍເພື່ອພໍ່ເພື່ອແມ່ເດ້ ເພື່ອຄົນໃນຄອບຄົວເດ້. ໂດຍ ແລະ ເພື່ອຄົນທີ່ເຮົາຮັກເດ້ ຊັ້ນລະຊັ້ນນັ້ນ. ເຖິງມັນຈະໝົດ ແຕ່ວ່າເພິ່ນບອກໝົດແບບເປັນປະໂຫຍດແບບນີ້. ອັນນີ້ຂໍ້ທີໜຶ່ງນະ. ໂດຍ ບັດນີ້ຂໍ້ທີສອງ ມັນບອກວ່າ ເມື່ອມີຊັບມາແລ້ວ ຈະໃຊ້ຊັບແນວໃດໃຫ້ເກີດປະໂຫຍດ ກໍຄືເອົາຊັບເຫຼົ່ານັ້ນມາປ້ອງກັນໄພ ປ້ອງກັນໄພອັນຕະລາຍໃຫ້ກັບຕົນເອງ ໃຫ້ຕົວເອງຢູ່ປອດໄພດ້ວຍການທີ່ເອົາຊັບເຫຼົ່ານັ້ນມາເຮັດ. ເຮັດຈັ່ງໃດ? ເອົາຊັບເຫຼົ່ານັ້ນມາປ້ອງກັນໄພ ກໍຄືປ້ອງກັນຈາກໄຟທີ່ມັນຈະໄໝ້ນະ. ເຮັດຈັ່ງໃດບໍ່ໃຫ້ໄຟມັນໄໝ້? ເຮົາຈະເຮັດຈັ່ງໃດ? ເອົາຊັບນັ້ນມາໃຊ້ວິທີ ດ້ວຍວິທີໃດ? ເອົາຊັບເຫຼົ່ານັ້ນມາເຮັດນະ ປ້ອງກັນໄພຄືນ້ຳຖ້ວມ ປ້ອງກັນໄພຄືໂຈນນະ ປ້ອງກັນໄພຄືຍາດອັນບໍ່ເປັນທີ່ຮັກຈະມາຍາດເອົາໄປ ແລ້ວກໍປ້ອງກັນແມ່ນແຕ່ພະລາຊາ ຫຼື ຄົນທີ່ຈະມາຍຶດເອົາຊັບຂອງເຮົາໄປ ລັກສະນະນີ້. ອັນນີ້ເຮົາເບິ່ງວ່າຄົນມີປັນຍາ ເຂົາມີຊັບແລ້ວ ເຂົາເອົາຊັບນັ້ນມາເຮັດໃຫ້ຕົວເອງໃຫ້ປອດໄພທີ່ສຸດ ຢູ່ສະໜຸກສຸກສະບາຍ ວ່າຊັ້ນເຖາະ ດ້ວຍຊັບນັ້ນ. ອັນນັ້ນວ່າປອດໄພ. ຂໍ້ທີສາມກໍຄືທຳພະລິກຳ ທຳພະລິກຳກໍຄືສົງເຄາະຍາດ ສົງເຄາະແຂກນະ ສົງເຄາະຜູ້ລ່ວງລັບໄປ ສົງເຄາະເທວະດາ ຊ່ວຍຊາດຊ່ວຍສັງຄົມ. ໂດຍ ແລ້ວຂໍ້ຕໍ່ໄປຄືຂໍ້ທີສີ່ ກໍຄືທຳບຸນນະ ທຳບຸນ ຫຼື ເອີ້ນວ່າທຳທັກຂິນາທານແກ່ສະມະນະພາມ ແກ່ຄູບາອາຈານ. ອັນນີ້ເອີ້ນວ່າຜູ້ປະພຶດດີ ປະພຶດຊອບຢ່າງນີ້. ສະນັ້ນບຸກຄົນໃດໃຊ້ໂພຄະຊັບໄປໃນທາງແບບນີ້ ພະເຈົ້າວ່າ ເຖິງວ່າມັນຈະໝົດ ແຕ່ກໍໝົດແບບເປັນປະໂຫຍດ. ປຽບເໝືອນຫຍັງ? ເພິ່ນວ່າປຽບເໝືອນໜອງນ້ຳ ປຽບເໝືອນໜອງນ້ຳທີ່ຢູ່ບໍ່ໄກຈາກໝູ່ບ້ານ. ໂດຍ ທີ່ຢູ່ບໍ່ໄກຈາກໝູ່ບ້ານ ຄົນທັງຫຼາຍໄປຕັກ ໄປອາບ ໄປດື່ມ ເຖິງນ້ຳມັນເຫຼົ່ານັ້ນຈະແຫ້ງ ແຕ່ກໍແຫ້ງເພາະຖືກໃຊ້ແບບປະໂຫຍດ. ໂດຍ ແຕ່ມັນແຕກຕ່າງຈາກແມ່ນ້ຳທີ່ໃສສະອາດສະບົວຄະລະນີ ແຕ່ວ່າຢູ່ໄກຈາກຕົວເມືອງເຫຼືອເກີນ ຄົນບໍ່ສາມາດໄປດື່ມ ໄປອາບ ໄປຕັກມາໃຊ້ ເຖິງມັນຈະໃສສະອາດຢ່າງປານໃດກໍຕາມ ແຕ່ກໍບໍ່ເປັນປະໂຫຍດແກ່ຄົນໝູ່ມາກ. ອັນນີ້ເຊັ່ນດຽວກັນ ການໃຊ້ຊັບທີ່ເປັນປະໂຫຍດໃນລັກສະນະນີ້ ໜຶ່ງ ເອົາມາບຳລຸງຕົນເອງ ບຳລຸງພໍ່ແມ່ ບຸດພັນລະຍາ ສາມີ ຫຼື ຄົນງານຫຍັງຕ່າງໆ. ສອງ ຄືທຳຄວາມປອດໄພກັບຕົວເອງ ຄືປ້ອງກັນໄພວ່າຊັ້ນເຖາະ. ສາມ ທຳພະລິກຳ ສົງເຄາະຍາດ ສົງເຄາະແຂກຫຍັງຕໍ່ໄປ. ໂດຍ ຂໍ້ທີສີ່ກໍຄືທຳບຸນແກ່ກັບສະມະນະພາມ ລັກສະນະນີ້. ໂດຍ ຍັງຢາກຖາມວ່າ ສາເຫດທີ່ເຮັດໃຫ້ຊັບຕົວນັ້ນເສື່ອມ ຫຼືວ່າເສຍປະໂຫຍດຊື່ໆ ມີສາເຫດຍ້ອນຫຍັງກັນນະ? ໂອ້ ໂດຍ ເຊິ່ງເປັນຄຳຖາມທີ່ດີແຮງເນາະ. ໂດຍ ກໍເພື່ອໃຫ້ຍາດໂຍມໄດ້ເຂົ້າໃຈຂຶ້ນຕື່ມອີກວ່າ ໂດຍ ແມ່ນ ມັນມີຢູ່ ການໃຊ້ຊັບແບບໃດທີ່ເຮົາໃຊ້ແລ້ວມັນບໍ່ເກີດປະໂຫຍດ? ພະເຈົ້າກໍບອກວ່າ ໜຶ່ງ ການເປັນນັກເລງຍິງ ຫຼື ຜູ້ຍິງການເປັນນັກເລງຊາຍ. ການໄປມົວເມົາກັບສິ່ງເຫຼົ່ານີ້ນີ້ ເງິນມັນໝົດ ແຕ່ໝົດບໍ່ຄ່ອຍເປັນປະໂຫຍດ ສິ່ງເຫຼົ່ານີ້ ປະໂຫຍດນ້ອຍທີ່ສຸດເນາະ. ໂດຍ ສອງ ການເປັນນັກເລງສຸລາ ໃຊ້ຈ່າຍຢູ່ ແຕ່ບໍ່ຄ່ອຍເປັນປະໂຫຍດ. ສາມ ນັກເລງການພະນັນ. ສີ່ ການຄົບເພື່ອນຊົ່ວເປັນມິດ ຄືເອົາຊັບໄປປົນເປື້ອນກັບສິ່ງເຫຼົ່ານີ້. ໂອ້ ເບິດໄປ ແຕ່ໝົດບໍ່ເປັນປະໂຫຍດເລີຍ. ໂດຍ ບໍ່ຄ່ອຍເປັນປະໂຫຍດ ເປັນກັນໜ້ອຍດຽວ ມີທຸກຫຼາຍ ມີສຸກໜ້ອຍ. ຫຼືອີກມຸມໜຶ່ງ ພະເຈົ້າບອກວ່າ ດື່ມສຸລາເນືອງໆ ຕ້ອງໄດ້ໃຊ້ຊັບ. ການທ່ຽວເນືອງໆ ການທ່ຽວໃນຍາມວິການກໍຕ້ອງໄດ້ໃຊ້ຊັບ. ໂດຍ ການທ່ຽວໃນທີ່ຊຸມນຸມແຫ່ງຄວາມເມົາ ຫຼື ງານມະຫໍລະສົບກໍຕ້ອງໄດ້ໃຊ້ຊັບ. ການຫຼິ້ນການພະນັນ ເຫັນບໍ່? ໂດຍ ຄົບເພື່ອນຊົ່ວເປັນມິດ ຂີ້ຄ້ານອອກແຮງງານ. ສິ່ງເຫຼົ່ານີ້ເພິ່ນບອກວ່າ ເຖິງເຂົາຈະໄດ້ໃຊ້ຊັບ ແຕ່ກໍໃຊ້ໄປແບບບໍ່ມີປະໂຫຍດ. ມັນເສື່ອມຫາຍໄປຊື່ໆ. ໝາຍຄວາມວ່າ ທາງເສື່ອມຂອງການໃຊ້ໂພຄະຊັບນີ້ກໍມີຫົກທາງເນາະ. ໃຊ້ຊັບໃຫ້ມັນເປັນປະໂຫຍດກໍຄືສີ່ທາງ. ທາງກໍຄື ໜຶ່ງ ບຳລຸງຕົວເອງເນາະ. ໂດຍ ບຳລຸງພໍ່ແມ່ ແລະ ບຸດພັນລະຍາ ແນວນີ້. ໂດຍ ແລະກະ ຂໍ້ທີສອງກໍຄືເຮັດໃຫ້ຕົວເອງປອດໄພ. ໂດຍ ປອດໄພຈາກໄພຕ່າງໆເນາະ. ແມ່ນ ເຊັ່ນວ່າໄພທຳມະຊາດ ໄພ ນ້ຳຖ້ວມ ນ້ຳຖ້ວມເນາະ ໄຟໄໝ້ ໂຈນປຸ້ນ. ໂດຍ ແມ່ນ ລັກສະນະໄປ. ຄືສົມມຸດວ່າໄຟຕົວນີ້ ໝາຍຄວາມວ່າໄຟທາງນອກ ຫຼືວ່າທາງທຳ ຫຼືວ່າທາງຄາລະວາດກັນນະ? ຢາກ ຄຳວ່າໄຟຕົວນີ້ນີ້ກໍເນັ້ນທີ່ຄາລະວາດເລີຍເນາະ. ເຊັ່ນວ່າ ໂດຍ ເວລາເຮົາມີຊັບ ເຮົາບໍ່ເອົາຊັບນັ້ນມາເຮັດໃຫ້ມັນດີ ເຊັ່ນວ່າປຸກເຮືອນ ຄັນປຸກບໍ່ດີນີ້ ໄຟໄໝ້ໄດ້. ເຫັນບໍ່? ໂດຍ ຄັນມີເຮືອນແລ້ວໄປປຸກບ່ອນບໍ່ເໝາະບໍ່ຄວນ ນ້ຳກໍຖ້ວມໄປໄດ້. ໂດຍ ມີເຮືອນບໍ່ມີກຳແພງ ໂຈນປຸ້ນໄດ້ງ່າຍ. ລັກສະນະນີ້ ເຫັນບໍ່? ມັນກໍຈະເປັນແບບນີ້. ສະນັ້ນເມື່ອເຮົາມີຊັບແລ້ວ ຖ້າຈະເຮັດຫຍັງ ກໍຕ້ອງເຮັດມັນດີທີ່ສຸດ ມັນຈຶ່ງປອດໄພ ລັກສະນະນີ້ນະ. ໂດຍ ໂອ້ ຂໍ້ທີສາມກໍເວົ້າເຖິງວ່າ ການທີ່ເຮົາຈະທຳບຸນອຸທິດໄປຫາຍາດ ເອີ້ນວ່າສົງເຄາະ ການສົງເຄາະ ສົງເຄາະຍາດ ສົງເຄາະແຂກຫຍັງພວກນີ້ ເຫັນບໍ່? ໂດຍ ຊ່ວຍເຫຼືອກັນ. ໂດຍ ໂດຍ ຊ່ວຍຊາດຊ່ວຍສັງຄົມກໍຢູ່ໃນຂໍ້ນີ້. ໂດຍ ເຫັນບໍ່? ສະຫຼຸບວ່າເກີດຈາກເຮົາບໍ່ປະໝາດ ເອີ້ນວ່າມີການບຳລຸງຕົວເອງ ບຳລຸງພໍ່ແມ່. ໂດຍ ແລ້ວກະເອົາຈຳນວນປັດໄຈຕົວນັ້ນ ຫຼືວ່າວັດຖຸຕົວນັ້ນເປັນກຳບັງ ເອີ້ນວ່າເປັນເກາະກໍໄດ້ ໂດຍ ເອີ້ນວ່າໄດ້ເນາະ. ໂດຍ ປ້ອງກັນໄພຕ່າງໆ ແລ້ວກະຂໍ້ສຸດທ້າຍກໍຄື ເອົາປັດໄຈຕົວນັ້ນ ຫຼືວັດຖຸຕົວນັ້ນໄປເຮັດບຸນ. ໂດຍ ເພື່ອເພີ່ມບຸນເພີ່ມກຸສົນໃຫ້ແກ່ຕົນເອງເນາະ. ເພື່ອຄວາມປອດໄພ ໂດຍ ເປັນການສັ່ງສົມບາລະມີ. ແລ້ວການໃຊ້ຊັບແບບນີ້ ຜູ້ເຈົ້າຈຶ່ງບອກວ່າ ເປັນການໃຊ້ຊັບຢ່າງຄົນສະຫຼາດ. ໂດຍ ເປັນການໃຊ້ຊັບທີ່ບໍ່ສູນເປົ່າ ເຖິງຈະເບິດກໍເບິດຢ່າງມີປະໂຫຍດ. ໂດຍ ນະ ກໍເບິດຢ່າງມີປະໂຫຍດໄດ໋ ລັກສະນະນີ້. ແຕ່ວ່າສະໄໝນີ້ເປັນຫຍັງເຂົາຈຶ່ງບໍ່ຄ່ອຍແບບວ່າໃຊ້ຂໍ້ທຳສີ່ປະການຕົວນີ້ ໂດຍ ໃນການນຳໃຊ້ໃນຊີວິດ ຍ້ອນ ໂດຍ ຍ້ອນສາເຫດອັນໃດກັນ? ເພາະວ່າເຂົາບໍ່ຫຼຽວເຫັນປະໂຫຍດຂອງມັນ. ເຊັ່ນວ່າເຂົາມີຊັບມາ ແທນທີ່ຈະມາບຳລຸງເຈົ້າຂອງ ຂີ້ຖີ່ຮອດເຈົ້າຂອງ. ໂດຍ ແຕ່ຢູ່ລຳບາກກໍມີ. ອັນນີ້ເປັນຄົນທີ່ເອີ້ນວ່າມີຊັບແລ້ວບໍ່ຮູ້ວິທີໃຊ້ຊັບ. ມີຊັບມາແລ້ວ ຂີ້ຖີ່ຮອດພໍ່ຮອດແມ່. ບໍ່ບຳລຸງພໍ່ແມ່ ບໍ່ຊ່ວຍເຫຼືອພໍ່ແມ່ ຍາມທຸກຍາມຍາກ. ໂດຍ ບໍ່ເບິ່ງແຍງ ແມ້ແຕ່ຢູ່ໃນຄອບຄົວ ກໍຢູ່ຢ່າງອົດໆຢາກໆ ຢ່າງນີ້ລັກສະນະ. ໂດຍ ພະເຈົ້າບອກວ່າ ຄົນໃດມີລາຍໄດ້ຫຼາຍ ແຕ່ໃຊ້ຢ່າງຟືດເຄືອງ ເຂົາເອີ້ນວ່າໃຊ້ຊີວິດຢ່າງຄົນອະນາຖາ. ຜູ້ໃດມີລາຍໄດ້ນ້ອຍ ແຕ່ໃຊ້ແບບຟຸມເຟືອຍ ເຂົາເອີ້ນວ່າຄົນໃຊ້ຢ່າງສຸລິສຸລາຍ ເໝືອນຄົນກິນໝາກເດື່ອນັ້ນເອງ. ໂດຍ ລັກສະນະນີ້ ອັນນີ້ຄືອັນດຽວກັນ. ຄົນທີ່ມີຊັບແລ້ວບໍ່ຮູ້ວິທີໃຊ້ຊັບນີ້ ເຂົາຈຶ່ງເອີ້ນວ່າຄົນໂງ່ອີ່ຫຼີເດ້. ເພາະວ່າມີຊັບມາແລ້ວ ຂີ້ຖີ່ຮອດເຈົ້າຂອງ ຂີ້ຖີ່ຮອດພໍ່ຮອດແມ່ ແລ້ວບໍ່ເອົາມາເຮັດ ບໍ່ເອົາຊັບນັ້ນມາເຮັດໃຫ້ຕົວເອງປອດໄພ. ໂດຍ ມີຊັບແລ້ວກໍບໍ່ເອື້ອເຟື້ອເຜື່ອແຜ່ ບໍ່ສົງເຄາະຍາດ ບໍ່ສົງເຄາະແຂກ ບໍ່ສົງເຄາະຜູ້ລ່ວງລັບໄປ. ນະ ມີແລ້ວກໍບໍ່ຮູ້ຈັກສ້າງບຸນສ້າງກຸສົນໃຫ້ກັບຕົນເອງ. ໂດຍ ເມື່ອຕາຍຈາກໂລກນີ້ໄປແລ້ວ ໃນຊາດໜ້າທີ່ເຂົາໄປເກີດ ໃນສະຖານທີ່ໃດທີ່ເຂົາໄປເກີດ ເຂົາກໍຈະເປັນຄົນທີ່ບໍ່ມີຊັບ. ເຫັນບໍ່? ມັນເຖິງຂະໜາດນີ້. ສະນັ້ນຄົນທີ່ມີປັນຍາແທ້ໆນີ້ ເຂົາຈຶ່ງເຫັນໃນປະໂຫຍດໃນຈຸດນີ້. ສະນັ້ນພຸດທະເຈົ້າຈຶ່ງເວົ້າໃນອີກມຸມໜຶ່ງວ່າ ຄົນມີປັນຍານີ້ຍ່ອມຫາຊັບໄດ້. ຄົນມີປັນຍານີ້ຈຶ່ງໃຊ້ຊັບເປັນ ໝາຍເຖິງໃຊ້ຊັບແລ້ວບໍ່ສູນເປົ່ານະ. ໂດຍ ເພິ່ນເນັ້ນໃນຈຸດນີ້. ພໍເຂົ້າໃຈເນາະ ຂະນ້ອຍເນາະ. ໂດຍ ໝາຍຄວາມວ່າບຸກຄົນໃດທີ່ວ່າໃຊ້ຊັບຢ່າງມີສະຕິປັນຍາ ເອີ້ນວ່າສະຫຼຽວສະຫຼາດ ບຸກຄົນນັ້ນກໍເອີ້ນວ່າເປັນຄົນບໍ່ຈົນ ໝາຍຄວາມວ່າຈັ່ງຊັ້ນເນາະ. ໂດຍ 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 ບຸກຄົນໃດທີ່ວ່າໃຊ້ຊັບໂດຍບໍ່ຮູ້ວ່າຊັບນັ້ນຈະສູນເສຍແບບໃດ ຈະໃຊ້ແບບໃດ ໂດຍສະເພາະກໍຄືການເປັນນັກເລງ ກໍຄືຫົກທາງເນາະ ທາງເສື່ອມທີ່ເພິ່ນວ່າ ທາງເສື່ອມເມື່ອກີ້. ໂດຍ ເປັນນັກເລງຍິງ ນັກເລງຊາຍ ການພະນັນຕ່າງໆ. ໂດຍ ລ້ວນແລ້ວແຕ່ຈະເຮັດໃຫ້ຊັບນັ້ນຈິບຫາຍເນາະ. ໂດຍ ເອີ້ນວ່າບຸກຄົນໃຊ້ຊັບໂດຍທີ່ເຮັດໃຫ້ຊັບນັ້ນເສື່ອມ ເຂົາເອີ້ນວ່າບຸກຄົນນັ້ນເປັນຄົນຈົນກໍວ່າໄດ້ ແມ່ນບໍ່ອາຈານ? ຈົນ ຈົນທາງໂລກແນ່ນອນ ເພາະວ່າ ໂດຍ ຖ້າເຂົາເສບແບບນັ້ນເນືອງໆ ຊັບທີ່ມີຢູ່ກໍຈະຄ່ອຍຫາຍໄປເປັນທຳມະດາ ແລະກໍເປັນການຫາຍໄປແບບສູນເປົ່າແທ້ໆເລີຍ ຫາປະໂຫຍດຫຍັງບໍ່ໄດ້ອີ່ຫຼີ. ສະນັ້ນໃນຄຳຖາມນີ້ທີ່ອາວຸໂສຖາມຂ້ານ້ອຍນີ້ວ່າ ເປັນການໃຊ້ຊັບແນວໃດ ຈະເປັນການໃຊ້ຊັບທີ່ ບໍ່ສູນເປົ່າ ແລະ ເກີດປະໂຫຍດ ແມ່ນບໍ່? ມີປະໂຫຍດ. ສະນັ້ນຕ້ອງໃຊ້ແບບນີ້. ຢ່າລືມຕົນເອງ ຢ່າລືມພໍ່ ຢ່າລືມແມ່ ຢ່າລືມຄອບຄົວ ຢ່າລືມອ້າຍເອື້ອຍນ້ອງຍາດພີ່ນ້ອງ ຢ່າລືມຄົນງານ ຢ່າລືມມາເຮັດໃຫ້ຕົວເອງປອດໄພ ຢ່າລືມຊ່ວຍຊາດຊ່ວຍສັງຄົມນະ. ມີແລ້ວກໍຮູ້ຈັກແບ່ງປັນ ທຳບຸນຕາມກາລະໂອກາດ. ໂດຍ ປະມານນີ້ ເປັນການໃຊ້ຊັບທີ່ບໍ່ສູນເປົ່າ ທີ່ພະເຈົ້າໄດ້ຕັດໄວ້. ໂດຍ ດັ່ງນັ້ນແລ້ວ ໂດຍ ຖ້າບຸກຄົນໃດທີ່ວ່າໄດ້ຍິນໄດ້ຟັງທຳຈາກອາຈານ ກະສາມາດປ່ຽນແປງຕົວເອງໄດ້ຕາມຄວາມສາມາດຂອງຕົນເນາະ. ເປັນທຳທີ່ເພິ່ນສະແດງຖືວ່າແຈ່ມແຈ້ງຫຼາຍຂະນ້ອຍ. ນະມັດສະການຂະນ້ອຍ. ສາທຸຂະນ້ອຍ.